ວິທີການຕີພ້ານ. ໂອ້ ເມື່ອກີ້ບັງລົມ ມີສອງບັງເນາະ ບັງລົມນີ້ເນາະ. ພໍ່ເຖົ້າລອງສາທິດໃຫ້ເບິ່ງດູ ເປັນແບບໃດ ພໍ່ເຖົ້າເຮັດນີ້. ເອົາຂຶ້ນເອົາລົງເທື່ອລະເບື້ອງເນາະ. ປົກກະຕິເຫັນແຕ່ບັງລົມອັນດຽວ ອັນນີ້ເປັນບັງລົມແບບສອງອັນນະ. ໂອ້ ວັນນີ້ກໍຕີພ້າຕີແວກຢູ່ນີ້ເນາະ. ຂອບລະຢ້ຽມພໍ່ເຖົ້າ. ນີ້ບ່ອນນັ່ງຕີພ້າເນາະ ນັ່ງຕີແວກ. ໄປອັນ ເຂົາຈັບໄດ້ເດີ ບໍ່ຮ້ອນແທ້ນະ. ນີ້ເປັນອັນທາງຫຍ້ານະ ອັນນີ້ນະ ທາງຫຍ້າ ເສຍຫຍ້າໄຮ່ເນາະ ເສຍຫຍ້າໄຮ່ເຂົ້າ. ໄປເບິ່ງເຂົາຕຳເຂົ້າ ເຂົາບໍ່ຕຳເຂົ້າແລ້ວຕິຕຳອະ. ຢາກເບິ່ງເຂົາຕຳເຂົ້າ. ຢູ່ບ້ານນ້ຳພັກ ເມື່ອກີ້ເຂົາຍັງຕຳເຂົ້າຢູ່ນີ້. ໂອ້ ລ້ຽງແບ້ຫຼາຍເນາະ. ໄປເກັບພາບມຸມສູງຕາມເຄີຍເນາະ ເພາະວ່າບໍ່ມີໂດຣນບັດນີ້. ເຫັນຜູ້ອື່ນມີໂດຣນເກັບພາບມຸມສູງ ກໍຢາກເກັບພາບມຸມສູງຄືຢູທູບເບີຊ່ອງອື່ນເນາະ ແຕ່ວ່າບັນຫາຄືງົບປະມານຊື້ໂດຣນບໍ່ພໍເນາະ. ໄດ້ແຕ່ກ້ອງໂກໂປນີ້ກໍຖືວ່າດີທີ່ສຸດແລ້ວຕອນນີ້. ໝູ່ບ້ານຕາດຕະແຫຼເນາະ. ປາໂທ້ ໝູ່ບ້ານຢູ່ນີ້ນີ້ກໍຍັງເປັນໃຊ້ຊີວິດແບບດັ້ງເດີມຢູ່ນະ ຢູ່ກາງປ່າແບບນີ້ເນາະ. ແຕ່ລະເຮືອນເຂົາເຈົ້ານີ້ເປັນເຮືອນໄມ້ແປ້ນໝົດເດ້ ດຽວນີ້ນະ ສ່ວນຫຼາຍນະ ເຮືອນໄມ້ແປ້ນ ເຮືອນໃຫຍ່ເນາະ ເພາະວ່າຊາວບ້ານຢູ່ນີ້ເຮັດໄຮ່ສາລີ ເຮັດເຂົ້າຫຼາຍນະ ລ້ຽງສັດເດ້ເນາະ. ໄປໃສມາ? ໄປໃສມາ? ເປຫຍັງຄືຫຼາຍແທ້? ໄປໄຮ່ມາເຕ້? ເປເຂົ້າເປນ້ຳ ເປໄຮ່ມາເຕ້? ລູກສາວເຕ້ນີ້? ແມ່ນ. ອໍ ເປໜັກເດ້ເນາະ. ເປຫຍັງກັນລູກສາວເປນີ້? ສອງຄົນ. ໂອ້ ທາງນີ້ມັນບໍ່ດີ ທາງບໍ່ດີ. ຍາມຝົນໄປບໍ່ໄດ້ເລີຍເນາະ. ໂອ້ ທາງນີ້ມັນບໍ່ດີເນາະ. ຈະໄດ້ບັດນີ້ກັບ ມັນລຳບາກແທ້ ລຳບາກວ່າ ກັບໄດ້ບໍ່ດຽວນີ້? ນີ້ມັນ ເປັນໄດ້ ໄປຫາກໄດ້ເນາະ ຄ່ອຍໄປເນາະ. ຊິກັບບ້ານນະ.